ອ້າຍຖາມແລ້ວວ່າໂຕຝັນຫຍັງມື້ຄືນນີ້ ໂຕວ່າບໍ່ໄດ້ຝັນຫຍັງເລີຍເນາະ. ໂຕບໍ່ມີຄວາມຝັນເລີຍເນາະ. ອັນນີ້ເປັນເງິນ FC ຈາກເມືອງນອກເນາະ ເພິ່ນບອກວ່າເປັນ FC ນ້ອງນະ ເປັນຜູ້ໃຫຍ່ໃຈດີ ເພິ່ນມາເຕີມເຕັມກຳລັງໃຈໃຫ້ນ້ອງສູ້ກັບວຽກກັບງານ. ນ້ອງດີໃຈຢູ່ບໍ່? ດີໃຈ ເນາະ. ຖາມແນວບໍ່ຖາມເນາະ ເອົາເງິນໃຫ້ກໍດີໃຈແລ້ວເນາະ. ໂອ້ ຄິດວ່າເພິ່ນຊິຝາກເງິນໃຫ້ນີ້ ບໍ່ຈັກແລ້ວເນາະ ເພາະວ່ານ້ອງກໍບໍ່ໄດ້ ຍັງບໍ່ໄດ້ລົມບໍ່ໄດ້ຄຸຍກັບເຂົາເນາະ ບໍ່ຈັກເຂົາຊ້ຳເນາະ. ບໍ່ຈັກ. ໂອ້ ແຕ່ມື້ນີ້ເພິ່ນຝາກເງິນໃຫ້ກໍຕ້ອງເອົາ ແລ້ວກໍຂອບໃຈເພິ່ນເນາະ. ໂດຍ. ວ່າໂຕ ທຸກຄົນເນາະ ດີໃຈນຳນ້ອງເພິ່ນເນາະ. ໂດຍ ຂອບໃຈຫຼາຍໆເດີທີ່ຝາກເງິນມາໃຫ້ນ້ອງ. ໂດຍ ຂອບໃຈເນາະ. ຂໍໃຫ້ສຸຂະພາບແຂງແຮງ. ໂດຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຫຼືວ່າຜູ້ໃຫຍ່ໃຈດີຈາກເມືອງນອກເນາະ ເພິ່ນມີ FC ຢູ່ເມືອງນອກເດ້. ປາດ ພໍດີມາໄດ້ເງິນເນາະ ພໍດີໄດ້ເງິນມາແລ້ວເປັນໄຂ້. ເອົ້າ ໄດ້ເງິນເພິ່ນຝາກມາແລ້ວເປັນໄຂ້ເລີຍ. ແມ່ນ. ໂອ້ FC ລາວຢູ່ເມືອງນອກພຸ້ນ. ປາດໂທ້ ທຸກຄົນ ບໍ່ໜ້າເຊື່ອເລີຍເນາະ ຢາກມີ FC ຄືສາວຕີເດ້ເນາະ. ບໍ່ມີດອກ ເພາະວ່າເຈົ້າບໍ່ໄດ້ຮັກ. ໂອເຄ ທຸກຄົນເນາະ ກໍຂອບໃຈທີ່ຝາກເງິນມາໃຫ້ນ້ອງທອງ ແລ້ວກໍນ້ອງຕີເດີທຸກຄົນເດີ. ຕອນນີ້ນ້ອງໆກໍມາຂອບໃຈອ້າຍເພິ່ນແລ້ວເນາະ. ມີແຕ່ຄຳຂອບໃຈເນາະ. ມີແຕ່ຄຳ ບໍ່ມີຫຍັງຕອບແທນໃຫ້. ອໍ ບໍ່ມີຄຳຂອບໃຈ ມີແຕ່ຄຳຕອບແທນເນາະ. ຄຳຕອບແທນຂອງເຈົ້າກໍຄືເຈົ້າຍິ້ມຫຼາຍໆ ຍິ້ມຫວານໆ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລະເອັກຄືເກົ່າເດີທຸກຄົນເດີ. ສະບາຍດີທຸກໆຄົນເນາະ ບໍ່ວ່າຈະຢູ່ໝ່ອງໃດໃຈໃດທຸກຄົນ ກໍຍິນດີຕ້ອນຮັບເດີ. ມື້ນີ້ນະ ບ່າວລະເອັກນະ ຊິພາທຸກຄົນໄປຫາຜູ້ສາວເດີທຸກຄົນເດີເນາະ. ກະມື້ນີ້ນະ ຈັດຕາມຄຳຂໍ FC ນະ ຫຼາຍໆຄົນເນາະ ບອກວ່າໄປອັບເດດຄລິບຂອງສາວຄົນງາມແດ່ຢູ່ໃນໝູ່ບ້ານເຈົ້າເນາະທຸກຄົນ. ດຽວໄປເບິ່ງນຳກັນວ່າແມ່ນໃຜເນາະ ເພາະວ່າບ່າວລະເອັກກໍດົນຫຼາຍເຕີບເນາະ ທີ່ວ່າບໍ່ໄດ້ຖ່າຍຄລິບເພິ່ນ ບໍ່ໄດ້ເຮັດຄລິບເພິ່ນເນາະທຸກຄົນເນາະ. ໄປ ດຽວເຮົາໄປຫານ້ອງນຳກັນເນາະທຸກຄົນ. ທຸກຄົນ ຕອນນີ້ກະຢູ່ຕໍ່ໜ້າເຮືອນຂອງຜູ້ສາວແລ້ວເນາະ. ດຽວມາເບິ່ງນຳກັນວ່າແມ່ນໃຜທຸກຄົນເນາະ. ສະບາຍດີ. ສະບາຍດີ. ອໍ ບໍ່ໄດ້ພໍ້ກັນເຫິງເນາະ ບໍ່ໄດ້ເຫັນກັນເນາະ. ໂດຍ. ກໍຄືບໍ່ໄດ້ຖ່າຍຄລິບຂອງສາວທອງດົນອີ່ຫຼີເດ້ທຸກຄົນເນາະ. ມາທຸກຄົນ ຜູ້ໃດຍັງຈຳໄດ້ບໍ່? ບໍ່ແມ່ນຜູ້ໃດນີ້. ເປັນຈັ່ງໃດຊ່ວງນີ້ ຍັງຂາຍເລກຄືເກົ່າບໍ່? ໂດຍ ຍັງຂາຍຄືເກົ່າ. ຂາຍຄືເກົ່າເນາະ. ມື້ນີ້ວັນຫຍັງມື້ນີ້? ວັນຄານ. ບໍ່ໄດ້ຂາຍຕິມື້ນີ້? ບໍ່ໄດ້ຂາຍ ມື້ອື່ນຂາຍຄືເກົ່າ. ມື້ອື່ນຂາຍຄືເກົ່າເນາະ. ໂອ້ ທຸກຄົນເອີຍເນາະ ບໍ່ໄດ້ຖ່າຍຄລິບນ້ອງທອງດົນອີ່ຫຼີ. ເປັນຈັ່ງໃດແດ່ຊຸມື້ນີ້ ເຮັດຫຍັງແດ່ຊຸມື້ນີ້ນະ? ເສຍຫຍ້າສວນ. ເສຍຫຍ້າສວນ. ສວນມັນ. ສວນມັນບໍ? ໂດຍ. ໂອ້ ເປັນຈັ່ງໃດ ມັນງາມບໍ່ປີນີ້? ງາມ. ງາມຢູ່ເນາະ. ໂດຍ. ອໍ ເພາະວ່າຝົນຕົກຫຼາຍຢູ່ປີນີ້ທຸກຄົນເນາະ. ນີ້ແຫຼະ ກະບໍລິເວນເຮືອນຊານຂອງນ້ອງເນາະ ກໍຊິປະມານນີ້ ເພາະວ່າດົນອີ່ຫຼີບໍ່ໄດ້ຖ່າຍຄລິບນ້ອງເນາະ. ແລ້ວກະມື້ນີ້ຈັດຕາມຄຳຂໍຂອງ FC ເນາະ ເພິ່ນບອກວ່າອັບເດດຄລິບສາວທອງແດ່ເນາະ. ນີ້ຄືສາວທອງ ສາວງາມປະຈຳໝູ່ບ້ານ. ເປັນຈັ່ງໃດຕອນນີ້ ຫ້ອງນ້ຳເຮັດແລ້ວ? ຍັງ. ເອົ້າ ມື້ໃດຊິເຮັດ? ບໍ່ມີເງິນ. ຍັງບໍ່ມີເງິນ? ໂດຍ. ໂອ້ ຍັງບໍ່ພໍເທົ່າໃດລະ ບໍ່ມີເງິນນະ? ຍັງບໍ່ພໍຫຼາຍ. ຫຼາຍເຕີບບໍ? ໂດຍ. ໂອ້ ຍັງບໍ່ພໍຫຼາຍເຕີບທຸກຄົນ. ລາວວ່າຊິເຮັດຫ້ອງນ້ຳນະ ຫ້ອງນ້ຳເກົ່າເປັນຈັ່ງໃດເກາະ ຫ້ອງນ້ຳເກົ່ານະ? ເຕັມສວມແລ້ວ. ມັນເຕັມແລ້ວ? ໂດຍ. ໂອ້ ຍັງມີພື້ນທີ່ວ່າງຢູ່ບໍ່ຕອນນີ້? ບໍ່ມີ. ບໍ່ມີພື້ນທີ່ວ່າງໃຫ້ FC ເຂົ້າໄປແລ້ວບໍ? ເຕັມແລ້ວເດີທຸກຄົນເດີ ລາວວ່ານະ ເຕັມແລ້ວ ສວມເຕັມແລ້ວ. ເຕັມແລ້ວ. ພື້ນທີ່ບໍ່ວ່າງແລ້ວເດີ. ຜູ້ໃດຢາກມາກໍມາໄດ້ເນາະ ຫາກເປັນສ່ວນເກີນນັ້ນແຫຼະ. ແມ່ເຈົ້າໄປໃສມື້ນີ້ ແມ່ນ້ອງນະ? ອອກສວນ. ອອກສວນເນາະ. ໂດຍ. ທຸກຄົນເນາະ. ເອົ້າ ເຈົ້າຄືບໍ່ໄປມື້ນີ້ຊະ? ອອກແຕ່ຕອນເຊົ້າ. ອອກແຕ່ຕອນເຊົ້າ ຕອນແລງອາກາດຮ້ອນກໍເລີຍພັກຜ່ອນເນາະ. ໂດຍ. ໂອ້ ໄດ້ຫຍັງກິນຊຸມື້ນີ້? ມື້ນີ້ໄດ້ຫຍັງກິນ? ກິນໜໍ່ໄມ້. ກິນແກງ ກິນໜໍ່ໄມ້. ໂດຍ ກິນແກງໜໍ່ໄມ້. ຜູ້ໃດເນາະເປັນຄົນໄປຫາ? ໄປຫາເອງ. ໄປຫາເອງບໍ? ໂດຍ. ໂອ້ ໄປຫາເອງໄດ້ຊຸມື້ນີ້ ເລີ່ມເປັນແລ້ວເນາະ ເລີ່ມເກັ່ງແລ້ວເນາະ ຫາໜໍ່ໄມ້ກໍໄດ້. ຮັດແນວໃດ ແກງບໍ່ ຫຼືຕົ້ມ? ໄດ້ຫຼາຍ ຕົ້ມແດ່ ແກງແດ່. ອໍ ທັງຕົ້ມທັງແກງ ມື້ເຊົ້າກໍແກງ ມື້ແລງກໍຕົ້ມເນາະທຸກຄົນເນາະ. ໂອ້ ເປັນໃດ ປູປາບໍ່ຄ່ອຍມີບໍ່ແຖວນີ້? ບໍ່ມີ. ບໍ່ຄ່ອຍມີເນາະ. ປາດ ຄິດວ່າເລກອອກມື້ນີ້ເນາະ ສະແດງວ່າອ້າຍມາຜິດເວລາແລ້ວເດ້ນີ້ ມາຜິດມື້ເນາະ. ມື້ອື່ນເນາະເລກອອກເນາະ. ໂດຍ ມື້ອື່ນເລກອອກ. ວ່າຊິໄປຊື້ເລກຊ່ອຍສາວທອງອີກເດ້ທຸກຄົນເດ້. ແຕ່ວ່າມື້ນີ້ເພິ່ນວ່າເຂົາເຈົ້າບໍ່ໄດ້ຂາຍເລກມື້ນີ້ນະ. ມື້ນີ້ວັນພຸດບໍ? ວັນຄານ. ວັນຄານ. ມື້ອື່ນວັນພຸດ ຂາຍຄືເກົ່າ. ວັນພຸດ ພຸດແລ້ວກະວັນສຸກອີກບໍມື້ນີ້? ແມ່ນ. ພຸດ ສຸກ ແລ້ວກະຈັນອີກເນາະ. ອໍ ຄືສອງມື້ສາມມື້ເນາະທຸກຄົນ ເພິ່ນຈັ່ງຊິໄດ້ຂາຍເທື່ອໜຶ່ງເນາະ. ປະມານຈັກເດືອນແລ້ວກໍອ້າຍບໍ່ໄດ້ຖ່າຍຄລິບນ້ອງນີ້? ດົນແລ້ວ. ຮອດບໍ່ເດືອນ ຮອດບໍ່? ຮອດບໍ່ເດືອນ ຫຼືບໍ່ຮອດ? ຮອດ. ຮອດເນາະ. ອໍ ເຫັນແຕ່ອັນມາຖ່າຍດຸໆ ບ່າວຜູ້ໄທ ແລ້ວກະບ່າວໂກ້ຍ ບ່າວໂກ້ຍໄປຖ່າຍເຈົ້າຢູ່ບໍ່? ບໍ່. ບໍ່ໄດ້ໄປເນາະ. ມີແຕ່ບ່າວຜູ້ໄທເນາະໄປຖ່າຍ. ບ່າວຜູ້ໄທໄປຖ່າຍຈັກເທື່ອກໍ? ສອງເທື່ອ ສາມເທື່ອ. ສອງເທື່ອ ແລ້ວກະບ່າວມັນເນາະ. ໂດຍ. ໂອ້ ທຸກຄົນເນາະ ກະບໍ່ຄ່ອຍມີເວລາໄປຖ່າຍນ້ອງທອງເນາະ ເພາະວ່າບ່າວລາເອັກກະຄາວຽກຄາງານຄືກັນເນາະທຸກຄົນເນາະ. ບາງທີບ່າວລາເອັກກະອອກໄປໄຮ່ໄປສວນເນາະ ກະເລີຍບໍ່ມີເວລາໄປຖ່າຍວິຖີຊີວິດນ້ອງເພິ່ນເນາະ. ເພາະວ່າຊຸມື້ນີ້ເຮົາເລີຍກະເນັ້ນເຮັດວຽກເຮັດງານຄືກັນນະ ກະເລີຍບໍ່ມີເວລາໄປເນາະ. ກະຄືບໍ່ໄດ້ອອກຄລິບຜູ້ແຊຜູ້ສາວດົນແລ້ວເດ້ທຸກຄົນເດ້ເນາະ. ມີແຕ່ອອກຄລິບແຖວໆເຮືອນເຈົ້າຂອງນັ້ນແຫຼະເນາະ. ບາງທີກະຖ່າຍວິຖີຊີວິດເຈົ້າຂອງ ຫາຢູ່ຫາກິນຈັ່ງຊີ້ແຫຼະເນາະ. ເພາະວ່າເຮົາຖ້າຊິເດີນທາງໄປຫາຜູ້ແຊຜູ້ສາວກໍຕ້ອງໃຊ້ງົບຫຼາຍ ກໍຄືວ່າແຫຼະເນາະ ໃສ່ນ້ຳໝອກນ້ຳມັນ ແລ້ວກໍຊື້ນັ້ນຊື້ນີ້ໄປຝາກເຂົາເຈົ້າເນາະ. ເພາະວ່າເຮົາໄປຖ່າຍເຂົາເຈົ້າກໍຕ້ອງຈັ່ງຊັ້ນແຫຼະເນາະ ເຮົາໄປຢ້ຽມໄປຢາມເພິ່ນ ບັດບໍ່ມີຫຍັງຂອງຝາກຂອງຕ້ອນ ເຮົາກໍເລີຍບໍ່ໄດ້ໄປເນາະ. ຊ່ວງນີ້ຍອດກໍຕົກແຮງທຸກຄົນ ກໍເລີຍ ໂອ້ຍ ບໍ່ໄດ້ໄປທຸກຄົນເອີຍ ກໍອາໄສຢູ່ບ້ານນີ້ແຫຼະເນາະ. ສາວທອງນີ້ທີ່ໄດ້ອອກຄລິບລາວກໍເພາະວ່າຢູ່ບ້ານໃກ້ກັນຊື່ໆນີ້ເນາະ ບ້ານດຽວກັນຊື່ໆ. ຖ້າເກີດວ່າບ້ານໄກບໍ່ ຢູ່ເມືອງນອກ ຢູ່ເມືອງອື່ນ ອາດຊິບໍ່ໄດ້ໄປເນາະທຸກຄົນ ອາດຊິບໍ່ໄດ້ເຫັນອີກເນາະ. ໄດ້ເຮັດໄຮ່ຢູ່ບໍ່ປີນີ້ກະ? ບໍ່. ບໍ່ເຮັດເນາະ ເຮັດແຕ່ສວນເນາະທຸກຄົນເນາະ. ນີ້ແຫຼະເນາະ ອາຊີບຂອງນ້ອງທອງກໍຄືວ່າແຫຼະ ເຮັດສວນ ປູກມັນ ແລ້ວກະປູກກ້ວຍເນາະ. ອັນນີ້ແຫຼະຄືວິຖີຊີວິດຂອງນ້ອງແຕ່ລະມື້ ນ້ອງເພິ່ນຫາຢູ່ຫາກິນເນາະ. ໄປໃສເບິດຄົນໃນເຮືອນເຈົ້າ ຄືວ່າງຽບເຫງົາແທ້ ມີແຕ່ເຈົ້າຜູ້ດຽວ? ໄປສວນ. ໄປສວນເບິດ. ອໍ ເຮົາໄປສວນເນາະ. ຖືວ່າບັງເອີນເນາະ ໄດ້ພໍ້ນ້ອງຢູ່ເຮືອນມື້ນີ້ ເພາະວ່າບໍ່ໄດ້ນັດນ້ອງເລີຍວ່າຊິມາຫາເດີ ວ່າຊິມາຫຼິ້ນນຳນະ ກໍເລີຍບໍ່ໄດ້ນັດນ້ອງທອງຊ້ຳເນາະທຸກຄົນເນາະ. ຝັນດີຫຍັງເນາະ ຢາກໃຊ້ເລກນຳນີ້? ບໍ່ໄດ້ຝັນຫຍັງ. ບໍ່ມີຄວາມຝັນເລີຍບໍ່? ບໍ່. ປາດ ຢາກໃຊ້ເລກນຳ ພັດບໍ່ມີຄວາມຝັນເນາະທຸກຄົນເດ້. ມື້ອື່ນກໍເລກອອກເນາະທຸກຄົນເນາະ. ໂອ້ ຢາກຖືກເລກຈັກ 400 ລ້ານເດ້ເນາະ. ຫວັງຢູ່ບໍ່? ເຄີຍຫວັງຢູ່ບໍ່ວ່າຢາກຖືກເລກນີ້? ບໍ່ເຄີຍ. ບໍ່ເຄີຍເນາະ. ບໍ່ເຄີຍຖືກ. ບໍ່ເຄີຍຖືກ. ໃຊ້ຢູ່ບໍ່ເລກຫົກໂຕກະ? ບໍ່. ຂະໜາດແມ່ເລກຍັງຖືກແດກຄືກັນເນາະທຸກຄົນເນາະ. ຖືກອັນແມ່ເລກ ກວດແມ່ເລກເນາະ. ສຳລັບມື້ນີ້ກະບ່າວເລັກມາກະຈັດຕາມຄຳຂໍ FC ນັ້ນແຫຼະເນາະ ຄືວ່າເນາະ ແລະເພິ່ນບອກວ່າ ໃສສາວທອງໄປທາງໃດ ຄືວ່າບໍ່ເຫັນເນາະ. ເພິ່ນກະເລີຍອັນໃຫ້ມາອັບເດດອັນນະທຸກຄົນເນາະ. ຕອນນີ້ນ້ອງທອງຊິພາໄປເບິ່ງເນາະ ໝ່ອງທີ່ນ້ອງເພິ່ນຊິເຮັດຫ້ອງນ້ຳ ແຕ່ວ່າມັນບໍ່ພໍນະທຸກຄົນເນາະ. ມັນບໍ່ພໍຫຍັງ ມັນບໍ່ມີເງິນຊິເຮັດຫັ້ນແຫຼະ ເອົາງ່າຍໆຊະເນາະ. ແມ່ນບໍ່? ອໍ ນີ້ເນາະ ຄືໃຊ້ໄດ້ແຕ່ອາບບໍ່? ອັນນີ້ນະ. ແມ່ນ. ໂອ້ ຖ້າສົມມຸດນ້ອງຊິເຮັດໃໝ່ ໄດ້ເຮັດ ຊິຂຸດຂຸມບໍ່ ຫຼືວ່າມ້າງໂຕນີ້ອອກ ແລ້ວກໍຊິເທໃໝ່ ຈັ່ງໃດ? ເທໃໝ່. ນ້ອງຊິມ້າງໂຕນີ້ອອກ ແລ້ວກໍໂບກໃໝ່ ສ້າງໃໝ່ເລີຍ. ໂດຍ. ອໍ ແລ້ວຂຸມນີ້ຊິຂຸດໃນໃສຊະ? ຂຸມທໍ່ນະ ເຈົ້າຊິຂຸດໃສ? ຂຸດຫຼຸມນຳອີກ. ອໍ ຂຸມ ເອົາ ຂຸມເກົ່າເດ ໝ່ອງໃດຂຸມເກົ່ານະ? ນີ້ເດ. ບໍ່ແມ່ນອັນເຈົ້າຂຸດຕື້ນໂພດບໍ? ບໍ່ ດົນແລ້ວ ຫຼາຍປີແລ້ວ. ຫຼາຍປີແລ້ວບໍ? ໂອ້ ມັນຄືເຕັມໄວແທ້ທຸກຄົນເອີຍ. ເອົາ ລົດດູດບໍ່ມີບໍ? ຫາລົດມາດູດບໍ່ໄດ້ບໍ? ມີ ແຕ່ມັນແພງ. ມັນແພງເນາະ. ອໍ ມັນແພງເນາະທຸກຄົນເນາະ. ນີ້ເນາະ ນ້ອງເພິ່ນຢາກເຮັດອັນໃໝ່ເນາະທຸກຄົນ ເພາະວ່າໂຕເກົ່ານີ້ມັນເຕັມໄວເພິ່ນວ່າ. ໜ້າຊິເບິ່ງຊົງແລ້ວເພິ່ນໜ້າຊິຂຸດຕື້ນໂພດເນາະ ບ່າວລະເອກວ່າເນາະ ຂຸດຕື້ນເນາະ ແລ້ວກະເທນ້ຳໄປຫຼາຍ ຂ້ອຍວ່າປະມານນັ້ນແຫຼະ. ບໍ່ແມ່ນອັນຊຸມເຈົ້າຖອກນ້ຳໃສ່ຫຼາຍບໍ່ຈັກ ມັນຄືບໍ່ຊຶມເລີຍ. ເອົາ ຫ້ອງຖ່າຍກັບຫ້ອງອາບນີ້ນຳກັນບໍ່ ຫຼືວ່າຕ່າງ? ຕ່າງກັນ. ຕ່າງເນາະ. ເອົາ ມັນຄືເຕັມໄວວະທຸກຄົນເນາະ. ໂອ້ ເນາະ. ເອົາ ຖ້າສົມມຸດແປງເຮັດໃໝ່ນີ້ ງົບປະມານຈັກລ້ານ? ຫຼາຍ ປະມານ 10 ປາຍລ້ານ. ປະມານ 10 ປາຍລ້ານບໍ? ໂດຍ. ໂອ້ ປະມານ 10 ປາຍລ້ານເດ້ທຸກຄົນເອີຍ ຖ້າສົມມຸດເຮັດໃໝ່ເນາະ ແພງເດ້ເນາະ. ໂດຍ. ບໍ່ວ່າຈະເປັນຊີເມັນ ຫຼືວ່າກ້ອນບລັອກອີ່ຫຍັງກໍໄດ້ ຫຼືວ່າຫີນ ແລ້ວກໍຊາຍເນາະ ຈ້າງຊ່າງອີກ ແມ່ນບໍ່? ແມ່ນ. ໂອ້ ຊ່າງກໍຕ້ອງຈ້າງ. ຊ່າງກໍຕ້ອງຈ້າງເດ້ທຸກຄົນເນາະ ເພາະວ່ານ້ອງເພິ່ນຊິເຮັດເອງກໍເຮັດບໍ່ເປັນດອກເນາະ ຫຼືວ່າໂຕເຮັດເອງເປັນບໍ່? ບໍ່ເປັນ. ບໍ່ເປັນດອກເນາະ ມີແຕ່ຈ້າງເອົາເນາະ ຈ້າງເອົາເພິ່ນວ່າ. ເອົາ ທຸກຄົນ ນີ້ແຫຼະເນາະ ມາອັບເດດວິຖີຊີວິດຂອງນ້ອງເພິ່ນ ກະນ້ອງເພິ່ນຢາກເຮັດຫ້ອງນ້ຳແຕ່ດົນແລ້ວ ແຕ່ວ່ານ້ອງເພິ່ນກະບໍ່ມີເງິນບໍ່ມີຄຳເນາະທຸກຄົນເນາະ. ໄປນັ່ງໝ່ອງເກົ່າເຮົາ. ທີ່ອ້າຍມາມື້ນີ້ ອ້າຍຊິເອົາລາງວັນມາໃຫ້ນ້ອງເນາະ ກະມີ FC ເພິ່ນມາເບິ່ງຄລິບນ້ອງນີ້ແຫຼະ ເພິ່ນເປັນຜູ້ໃຫຍ່ໃຈດີ ເພິ່ນຢາກຝາກມາກຳລັງໃຈໂຕຊື່ໆດອກ ເພິ່ນຢູ່ເມືອງນອກພຸ້ນແຫຼະ ເພິ່ນວ່າ ມາຝາກກຳລັງໃຈໃຫ້ນ້ອງທອງຊື່ໆເດີ. ຫຼືວ່ານ້ອງເຄີຍຄຸຍກັບເຂົາບໍ່? ເຄີຍຄຸຍບໍ່ກັບຜູ້ບ່າວເມືອງນອກ? ບໍ່ເຄີຍເນາະ ເວົ້າແທ້ເນາະ. ອໍ ນ້ອງບໍ່ເຄີຍເດ້ທຸກຄົນ ສະແດງວ່າເພິ່ນນະເປັນຜູ້ໃຫຍ່ໃຈດີ ເປັນ FC ນ້ອງທອງຊື່ໆ ເພາະວ່າເນາະ ເພິ່ນກໍບອກຢູ່ວ່າເພິ່ນຍັງບໍ່ເຄີຍຄຸຍນ້ອງທອງຈັກເທື່ອເນາະ ແຕ່ວ່າເພິ່ນຢາກມາກຳລັງໃຈໃຫ້ນ້ອງທອງເຮັດວຽກເຮັດງານ ພໍໄດ້ເກັບຊື້ນັ້ນຊື້ນີ້ເນາະ. ໂອເຄທຸກຄົນເນາະ ດຽວບ່າວລະເອກນະຊິມອບເງິນໃຫ້ນ້ອງເລີຍເນາະ. ໂອ້ ມີ FC ທາງເມືອງນອກອີກເນາະ ບໍ່ທຳມະດາເນາະ ຄົນດັງເນາະ FC ຫຼາຍເດີນ້ອງທອງເດີທຸກຄົນເດີເນາະ ບໍ່ວ່າຈະຢູ່ເມືອງນອກ ເມືອງໄທ ເມືອງລາວເນາະ ມີໝົດນັ້ນແຫຼະເນາະ. ຄົນງາມຜູ້ໃດກໍຢາກເປັນ FC ເນາະ. ມີບໍ່ FC ແຟນຕົວຍົງມີບໍ່? FC ແຟນພັນແທ້ນະມີບໍ່? ຍັງບໍ່ມີບໍ່? ບໍ່ມີທຸກຄົນ. ໃສ່ລະວ່າເງິນຢ້ານເຫ່ຍແລ້ວບໍ່ຈັກເນາະ. ນີ້ເນາະ. ອ້າຍຖາມແລ້ວວ່າໂຕຝັນຫຍັງມື້ຄືນນີ້ ໂຕວ່າບໍ່ໄດ້ຝັນຫຍັງເລີຍເນາະ. ໂຕບໍ່ມີຄວາມຝັນເລີຍເນາະ. ອັນນີ້ເປັນເງິນ FC ຈາກເມືອງນອກເນາະ ເພິ່ນບອກວ່າເປັນ FC ນ້ອງນະ ເປັນຜູ້ໃຫຍ່ໃຈດີ ເພິ່ນມາເຕີມເຕັມກຳລັງໃຈໃຫ້ນ້ອງສູ້ກັບວຽກກັບງານ. ນ້ອງດີໃຈຢູ່ບໍ່? ດີໃຈ ເນາະ. ຖາມແນວບໍ່ຖາມເນາະ ເອົາເງິນໃຫ້ກໍດີໃຈແລ້ວເນາະ. ໂອ້ ຄິດວ່າເພິ່ນຊິຝາກເງິນໃຫ້ນີ້ບໍ່ຈັກແລ້ວເນາະ ເພາະວ່ານ້ອງກໍຍັງບໍ່ໄດ້ລົມບໍ່ໄດ້ຄຸຍກັບເຂົາເນາະ ບໍ່ຈັກເຂົາຊ້ຳເນາະ. ບໍ່ຈັກ. ໂອ້ ແຕ່ມື້ນີ້ເພິ່ນຝາກເງິນໃຫ້ກໍຕ້ອງເອົາ ແລ້ວກໍຂອບໃຈເພິ່ນເນາະ. ໂດຍ. ວ່າໂຕ ທຸກຄົນເນາະ ດີໃຈນຳນ້ອງເພິ່ນເນາະ. ໂດຍ ຂອບໃຈຫຼາຍໆເດີທີ່ຝາກເງິນມາໃຫ້ນ້ອງ. ໂດຍ ຂອບໃຈເນາະ. ຂໍໃຫ້ສຸຂະພາບແຂງແຮງ. ໂດຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂອເຄເນາະ. ໂອ້ ມີ FC ທາງເມືອງນອກເດີທຸກຄົນ ບໍ່ທຳມະດາເດີນ້ອງທອງເນາະ. ສະແດງວ່າສວຍອີ່ຫຼີເດ້ເນາະ. ປີໜ້ານີ້ອາດເຜີໆຊິໄປປະກວດນາງແບບບໍ່ຈັກເນາະ. ໄປບໍ່ ຖ້າເຂົາໃຫ້ໄປປະກວດນາງແບບນີ້? ໄປ. ໄປເນາະ. ໂຕຕ້ອງຝຶກໃສ່ເກີບສູງໆກັນເດີ. ໃສ່ບໍ່ເປັນ. ໃສ່ບໍ່ເປັນບໍ່? ເຄີຍເຫັນບໍ່ເກີບນາງແບບເຂົາໃສ່ເນາະ ສູງໆ ປະມານພຽງຂາພີ້ແຫຼະ. ບໍ່ເຄີຍໃສ່ຈັກເທື່ອ. ນີ້ເນາະ ນ້ອງເພິ່ນເປັນຄົນຊົນເຜົ່າບຣູເນາະທຸກຄົນເນາະ ຫຼືວ່າຝັ່ງໄທເອີ້ນເຜົ່າໂຊ ຫຼືວ່າເຜົ່າຊວຍເນາະ. ອັນນີ້ເປັນຊົນເຜົ່າບຣູຢູ່ຝັ່ງລາວ ເຜົ່າໂຊຝັ່ງລາວເດີທຸກຄົນເດີເນາະ. ເອົ້າ ຄລິບນີ້ກະຂອບໃຈອັນ FC ຂອງນ້ອງທອງທີ່ຝາກເງິນມາໃຫ້ເນາະ ມາໃຫ້ນ້ອງທອງເນາະ. FC ຂອງເພິ່ນກະຂອບໃຈແທນນ້ອງເພິ່ນຫຼາຍໆເດີ ຂໍໃຫ້ເພິ່ນຢູ່ດີມີແຮງ ໄປໃສມາໃສກໍໃຫ້ຕະຫຼອດປອດໄພເນາະ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະນ້ອງເນາະ. ໂດຍ. ໂອເຄເນາະ ດຽວອ້າຍກັບກ່ອນ ໄດ້ສ່ຳນີ້ກ່ອນເດີ ຊິບໍ່ລົບກວນນ້ອງແລ້ວ ນ້ອງກະໜ້າຊິໄປເຮັດວຽກເຮັດງານແຫຼະ ລ້າງຖ້ວຍລ້າງຈານລ້າງບ່ວງ ເຮັດຫຍັງວຽກຊານຂອງນ້ອງນີ້ແຫຼະ. ໂອເຄເນາະ ສູ້ໆຄືເກົ່າ ໃຫ້ນ້ອງກໍເກັບໄວ້ເລື້ອຍໆ ເພື່ອຊິໄດ້ເຮັດຫ້ອງນ້ຳ ກໍຍັງເກັບເງິນໄປຫຼາຍໆ ຈັ່ງຊິເຮັດໄດ້ເນາະ ເພາະວ່າຫ້ອງນ້ຳມັນກໍແພງຫຼາຍເຕີບ. ຕ້ອງໃຊ້ງົບຫຼາຍ. ແມ່ນໆໆ ເອົາ ໂອເຄ ດຽວອ້າຍກັບກ່ອນເດີ. ໂດຍ. ໂອເຄ. ຂອບໃຈ. ເອົາ ທຸກຄົນ ຕອນນີ້ບ່າວລາເອກະກັບມາຈາກເຮືອນຂອງສາວທອງແລ້ວເນາະ. ຕອນນີ້ກະຢູ່ໃນເຮືອນຊານຂອງຕົວເອງເນາະ. ດຽວຊິພາໄປຫາອີກຜູ້ສາວ ຍັງອີກຄົນໜຶ່ງ ຜູ້ສາວທຸກຄົນ ສາວງາມ ສາວງາມປະຈຳໝູ່ບ້ານເນາະ. ດຽວຊິພາທຸກຄົນໄປຫານຳກັນເນາະ. ນີ້ ໂຕ ໂຊມແທ້ເນາະ. ເປັນຫຍັງເນາະຜູ້ສາວ? ບໍ່ສະບາຍເນາະ. ບໍ່ສະບາຍ. ແມ່ນ. ປາດໂທ້ ບໍ່ສະບາຍເລີຍເນາະ. ເປັນໄຂ້ບໍ່? ແມ່ນ. ໂອ້ ເປັນໄຂ້ ເປັນໄຂ້ນະທຸກຄົນ ບໍ່ສະບາຍເພິ່ນວ່າ. ໂຕ ຝາກຂອບໃຈເພິ່ນແດ່ທີ່ເອົາເງິນໃຫ້ນະ. ໃຈຫຼາຍໆເນາະ ທີ່ມອບເງິນໃຫ້ ແລ້ວກະສົ່ງເງິນມາໃຫ້ໃຊ້ນະທຸກຄົນ. ສົ່ງເງິນມາໃຫ້ໃຊ້. ແມ່ນ. ປາດ ທຸກຄົນ ຕອນນີ້ສາວຕີນະໄດ້ FC ຫຼືວ່າຜູ້ໃຫຍ່ໃຈດີຈາກເມືອງນອກເນາະ ເພິ່ນມີ FC ຢູ່ເມືອງນອກເດ້. ປາດ ພໍດີມາໄດ້ເງິນເນາະ ພໍດີໄດ້ເງິນມາແລ້ວເປັນໄຂ້. ເອົ້າ ໄດ້ເງິນ ໄດ້ເງິນເພິ່ນຝາກມາແລ້ວເປັນໄຂ້ເລີຍ. ແມ່ນ. ອໍ ຖ້າມື້ໜ້າສົມມຸດເຂົາຝາກເງິນເປັນກະສອບນີ້ ຖືວ່າຮຽບຮ້ອຍແລ້ວເຈົ້າເນາະ. ຂະໜາດເຂົາຝາກໄປ ເຂົາຝາກມາເທົ່າໃດເກາະ? 2 ລ້ານ. 2 ລ້ານ. ອໍ ເຄີຍມີ FC ຝາກເງິນມາໃຫ້ຢູ່ບໍ່? ເຄີຍ. ບໍ່ເຄີຍ. ມີຢູ່ແຕ່ບໍ່ຫຼາຍ. ອໍ ມີຢູ່ແຕ່ບໍ່ຫຼາຍ. ແມ່ນ. ອໍ ມີ FC ຫຼາຍເນາະທຸກຄົນເນາະ FC ລາວຢູ່ເມືອງນອກພຸ້ນ. ປາດໂທ້ ທຸກຄົນ ບໍ່ໜ້າເຊື່ອເລີຍເນາະ ຢາກມີ FC ຄືສາວຕີເດ້ເນາະ. ບໍ່ມີດອກ ເພາະວ່າເຈົ້າບໍ່ໜ້າຮັກ. ເອົ້າ ຝາກຂອບໃຈ ອວຍພອນໃຫ້ເພິ່ນດີໆແດ່. ໃຈຫຼາຍໆເນາະ ຂໍໃຫ້ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເນາະທຸກຄົນ. ອໍ ລ່ຳລວຍ ລ່ຳລວຍ. ໂອເຄ ທຸກຄົນເນາະ ກະຂອບໃຈທີ່ຝາກເງິນມາໃຫ້ນ້ອງທອງ ແລ້ວກະນ້ອງຕີເດີທຸກຄົນເດີ. ຕອນນີ້ນ້ອງໆກະມາຂອບໃຈອ້າຍເພິ່ນແລ້ວເນາະ. ມີແຕ່ຄຳຂອບໃຈເນາະ. ມີແຕ່ຄຳ ບໍ່ມີຫຍັງຕອບແທນໃຫ້. ອໍ ບໍ່ມີຄຳຂອບໃຈ ມີແຕ່ຄຳຕອບແທນເນາະ. ຄຳຕອບແທນຂອງເຈົ້າກໍຄືເຈົ້າຍິ້ມຫຼາຍໆ ຍິ້ມຫວານໆ ຫວານຈົນໝົດຕ່ອມພຸ້ນແຫຼະ. ຄລິບນີ້ກະບໍ່ໄດ້ເຮັດຫຍັງຫຼາຍເດີທຸກຄົນເດີ ຊິມາຂອບໃຈຢ່າງດຽວເລີຍເນາະ. ກະຂອບໃຈອ້າຍເພິ່ນຫຼາຍໆເດີ ທີ່ຝາກເງິນ ຝາກຄຳມາໃຫ້ບ່າວລາເອັກ ແລ້ວກະສາວຕີ ແລ້ວກະນ້ອງທອງເນາະ ພໍໄດ້ໃຊ້ການຊື້ກິນ ຊື້ເຜັດ ຊື້ແປ້ງນົວ ຊື້ເກືອ ຊື້ເຜັດ ຊື້ແປ້ງນົວເນາະ ພໍໄດ້ໃຊ້ຈ່າຍໃນຄອບຄົວນະທຸກຄົນເນາະ. ເພິ່ນກະມາກຳລັງໃຈ ມາເຕີມເຕັມໃຫ້ເນາະທຸກຄົນ. ແລະກະທຸກຄົນເນາະ ບ່າວລາເອັກຕອນນີ້ແມ່ນຊ່ອງຢູທູບກະສ້າງລາຍໄດ້ໄດ້ແລ້ວ ແຕ່ວ່າຍັງບໍ່ທັນໄດ້ໄດ້ລະຫັດພິນເນາະ ລະຫັດທີ່ແບບເຮົາໄດ້ລະຫັດພິນ ແລ້ວກະເຮົາໄປເປີດບັນຊີ ແລ້ວກະໃຊ້ບັນຊີໄດ້ເລີຍເນາະທຸກຄົນເນາະ. ແຕ່ຕອນນີ້ລະຫັດພິນກະຍັງບໍ່ທັນໄດ້ມາ ພິນແອັດເຊັນເນາະ ເພາະວ່າແອັດເຊັນຊ່ອງຢູທູບໃໝ່ ສ້າງລາຍໄດ້ກະຍັງບໍ່ທັນໄດ້ໄດ້ເທື່ອເນາະ ຍັງບໍ່ໄດ້ໄດ້ເງິນເທື່ອຕອນນີ້ນະທຸກຄົນ ເພາະວ່າເຮັດໃໝ່ເລີຍແຫຼະທຸກຄົນເດ້ເນາະ. ຈັ່ງໃດກະຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ມາຮັບຊົມ ແລ້ວກະມາຊັບພອດບ່າວລາເອັກເນາະ ຫຼືວ່າສາວຕີທຸກຄົນເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ກັນແດ່ເດີທຸກຄົນເດີເນາະ. ເອົາ ສຳລັບຄລິບນີ້ກະຂໍລາໄປກ່ອນ ດຽວເຈີກັນໃໝ່ຄລິບໜ້າ ຄລິບຕໍ່ໄປທຸກຄົນເດີເນາະ. ຂອບໃຈຫຼາຍໆ.